ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ນະຕອນນີ້ເຮົາຢູ່ທີ່ນີ້ ລະຫວ່າງເມືອງສິງກັບເມືອງລອງທຸກຄົນ. ອັນນີ້ຄືສະພານຂ້າມນ້ຳລອງແຫຼະ. ບັນຍາກາດຍາມແລງປະມານ 4 ໂມງແລງທຸກຄົນ. ຕອນນີ້ສາວຄູຈະມາຖາມຊື້ໄຂ່ນ້ຳ ຫຼືວ່າເຂົາເອີ້ນວ່າ ຖ້າພາສາໄທເຂົາເອີ້ນວ່າສາຫຼ່າຍເນາະ, ສາຫຼ່າຍນ້ຳຈືດທຸກຄົນເນາະ. ນ້ຳໂຄດໃສທຸກຄົນ ເປັນຕາອາບ. ນີ້ຊາວບ້ານເຂົາກຳລັງອາບ. ແມ່ນສາ ແມ່ນຫຍັງ? ວ່າທາງຊື້ໄຂ່ ມີອະ? 5-6 ໂມງພຸ້ນເຂົາຈະກັບມາ. 5-6 ໂມງຍັງກັບມາ. ເຂົາກຳລັງໄປເກັບເດ້. ເຈົ້າໜ້ອຍ ເອົານຳໄປໃສ່ ຂາຍອະ ຊິເອົາໄປກິນເດ້. ເອົາໄປກິນເດ້ ໄປຊັກແລ້ວ. ເທົ່າໃດນີ້? ອະນຸຍາດເດີ. ໄດ້ 10 ພັນໜຶ່ງແມ່ ໄດ້ຊັກແລ້ວ. ນີ້ຄືໄຂ່ນ້ຳເນາະ ຫຼືວ່າຖ້າເປັນພາສາໄທເຂົາຈະເອີ້ນວ່າສາຫຼ່າຍແຫຼະ ສາຫຼ່າຍນ້ຳຈືດນີ້ແຫຼະ. ອັນນີ້ບໍ່ແມ່ນໄຂ່ແຖວນີ້ເດີ. ຈັບ ຈັບ ຈັບ. ອໍ 10 ພັນອະ ກິນ. ອັນນີ້ອັນລ້າງແລ້ວຫວາ? ລ້າງແລ້ວ. ໃຈອອກແລ້ວເນາະ. ເອີຍ ຈະເອົາມາກິນແຫຼະ ຄັນວ່າຈະກິນກໍເອົາ. ເອີຍ ເອົາມາຊັກເລີຍ. ຖົງຢາງ ເອົາຖົງຢາງ. 10 ພັນກີບເດີທຸກຄົນ. ເອົານ້ຳອອກເນາະ ເອົານ້ຳອອກ. 10 ພັນກີບ ຖືກເທົ່າໃດວະ? 200. ເອົາ 200 ໃສ່. 10 ພັນກີບ ຄືປະມານ 40 ປາຍບາດເນາະທຸກຄົນ. ປະມານ 40 ບາດນີ້ແຫຼະ. ໄຂ່ໄດ້ຫຼັງແລ້ວ ບໍ່ໄດ້ຫຼັງ. ນີ້ບັນຍາກາດຍາມແລງທຸກຄົນ. ເຮັດເປັນໄຂ່ແຕະກໍໄດ້ ແລ້ວກໍໃສ່ໝາກງາເນາະ ກໍຄືໄຂ່ແຕະຫຼວງພະບາງ. ເປັນອາຫານປະຈຳແຂວງຫຼວງພະບາງເດີ ມັນຄືໄຂ່ແຕະ ສາຫຼ່າຍແຕະ. ໂອ້ ນ້ຳໂຄດໃສທຸກຄົນ. 10 ພັນກີບອະ ມີເງິນຍ່ອຍໜຶ່ງ. ນ້ອງຄືຢູ່ໃສ? ຢູ່ເມືອງສິງ. ຢູ່ເມືອງສິງນີ້ແຫຼະ. ອັນນີ້ຢູ່ເມືອງສິງ ອັນນີ້ຢູ່ບໍ່ແກ້ວ. ມີເງິນທອນນະ? ໂອ້ຍ ເຮັດຈັ່ງໃດ? ແປັບໜຶ່ງ. ຕອນນີ້ເຮົາຈະປົດເກີບໄວ້ທີ່ນີ້ ແລ້ວກໍຈະຂ້າມໄປຝັ່ງນັ້ນທຸກຄົນ. ເຮົາຊິໄປຫຍັງສາວຄູ? ໄປກິນເຂົ້າກັນ ກິນເຂົ້າທ່ຽງເນາະ. ຄືເຮົາອອກມາແຕ່ເມືອງເມິງເນາະ ຕອນປະມານ 11 ໂມງ ຕອນນີ້ປະມານ 4 ໂມງແລງເນາະ ຍັງບໍ່ທັນໄດ້ກິນເຂົ້າທ່ຽງເທື່ອ. ໂອ້ ນ້ຳເປັນຕາອາບເນາະ. ຕ້ອງບອກເລີຍວ່າຂີ້ຝຸ່ນເຕັມເນາະ ເພາະວ່າເສັ້ນທາງຍັງບໍ່ທັນໄດ້ປູຢາງ ແລ້ວກໍເຕັມແຕ່ຂີ້ຝຸ່ນ. ນີ້ຊາວບ້ານ ເດັກນ້ອຍຫາປາ ແລ້ວກໍຊາວບ້ານກຳລັງເກັບໄຂ່ນ້ຳ ແລ້ວກໍມີພໍ່ເຖົ້າກຳລັງອາບ. ນີ້ທຸກຄົນ ໂອ້ຍ ເຢັນສຸດ. ເປັນຈັ່ງໃດ? ຫິວເຂົ້າແຮງບໍ່? ຫິວເຂົ້າແຮງບໍ່? ຫິວແລ້ວ. ນີ້ ຕອນນີ້ຊາວບ້ານເຂົາກຳລັງເກັບສາຫຼ່າຍນ້ຳ ຫຼືວ່າໄຂ່ນ້ຳຈືດທຸກຄົນ. ຮະ? ແມ່ນເດ້ ມາກິນເຂົ້າ ແວະກິນເຂົ້າ. ໄດ້ປາບໍ່? ເບິ່ງ ນີ້ກຳລັງເກັບໄຂ່ນ້ຳ. ເກັບເລີຍ. ອັນນັ້ນນີ້ ຄືໃນລະຫວ່າງການເດີນທາງເນາະ ເຮົາຈະຖືວ່າເປັນການກິນເຂົ້າປ່າເນາະ. ທີ່ຈິງເຮົາກິນຕາມນັ້ນກໍໄດ້ ແຕ່ວ່າເຮົາຢາກໄດ້ບັນຍາກາດແບບຟີລແບບທຳມະຊາດ ທຳມະຊາດ ກໍເລີຍວ່າແວະເຂົ້າມາກິນຢູ່ຕາມແມ່ນ້ຳນີ້ເນາະທຸກຄົນ. ຈະໄດ້ເຫັນວິຖີຊີວິດສອງຂ້າງທາງຂອງຊາວບ້ານກຳລັງອາບ ກຳລັງຫາອາຫານ ບັນຍາກາດຍາມແລງເນາະ. ເປັນວິຖີຊີວິດແບບດັ້ງເດີມ ດັ້ງເດີມເນາະ ໃນຊົນນະບົດຂອງລາວທຸກຄົນ. ຕອນນີ້ເຮົາຊິແວະກິນເຂົ້າກັນ ເປັນແນວໃດ? ກິນເຂົ້າປ່າ ຕ້ອງໄດ້ໃຊ້ສຽງແຮງໜ້ອຍໜຶ່ງທຸກຄົນ ເພາະວ່າສຽງນ້ຳຫຼາຍມັນກໍຄ່ອນຂ້າງແຮງເລີຍທີດຽວ. ນີ້ ຊາວບ້ານກຳລັງອາບ ເມນູ ລອງຣີວິວເມນູເດີປູ. ລາບ ມີແມ່ນຫຍັງ? ຮະ? ອັນນີ້ເຂົ້າໜຽວ ນີ້ເຂົ້າໜຽວ ນີ້ລາບງົວ ລາບງົວ ປີ້ງປາ ແຈ່ວ ແຈ່ວປົ່ນ ແລ້ວກໍໂຕນີ້ເຮົາຊື້ມາມື້ກີ້ເນາະ ໄຂ່ນ້ຳ ຫຼືວ່າສາຫຼ່າຍ ໜ້າຈະແມ່ນສາຫຼ່າຍນີ້ແຫຼະ 10,000 ກີບ ຕົກປະມານ 40 ບາດ ປະມານນີ້ທຸກຄົນ. ນີ້ ອູ້ ບັນຍາກາດສຸດຍອດເລີຍ. ກິນເຂົ້າປ່າມາເດີທຸກຄົນ FC ທຸກຄົນນະ ສາມາດມາກິນໄດ້ເນາະ. ຕອນນີ້ມີເອື້ອຍຜູ້ໜຶ່ງກຳລັງເກັບໄຂ່ນ້ຳ ອັນນີ້ເຂົາເອີ້ນວ່ານ້ຳລອງເນາະ ຢູ່ທີ່ເມືອງລອງ ແຂວງຫຼວງນ້ຳທາເນາະ ສປປ ລາວ ເດີທຸກຄົນເດີ. ອັນນີ້ຄືກິດຈະກຳລະຫວ່າງການເດີນທາງ ກໍຄືແວ່ກິນເຂົ້າປ່າ ກິນເຂົ້າປ່າກັນ. ນັ່ງເລີຍ. ນີ້ ສາຄູ ເປັນແນວໃດລາບນະ? ແຊບຢູ່. ບໍ່ມີໝາກເຜັດດິບຫວາ? ບໍ່ມີ. ຮະ? ບໍ່ມີ. ເມື່ອກີ້ຂ້ອຍເຫັນດູ. ບໍ່ໃສ່. ບໍ່ຊິມີໝາກເຜັດກັບນີ້. ອັນນີ້ລາບງົວທຸກຄົນ. ຂີ້ຝຸ່ນເຕັມ. ເປັນແນວໃດລາບນະ ແຊບບໍ່? ແຊບ. ໜັງ ໜ້າເຕັມເລີຍຂີ້ຝຸ່ນ. ກິນເຂົ້າອີ່ມແລ້ວທຸກຄົນ ກິນເຂົ້າອີ່ມແລ້ວກໍນີ້ ຢ່າງທີ່ບອກນະ ຄືລືມບອກເນາະ ຄືອັນນີ້ເປັນຊາວບ້ານ ເປັນຊົນເຜົ່າໄທດຳເດີ ໄທດຳ ຫຼືວ່າໄຕດຳເນາະ. ບັນຍາກາດຕອນແລງໆ ປະມານ 4 ໂມງແລງແບບນີ້ ເຂົາກໍຊິມາ ຊິລົງມາອາບນ້ຳ ຫຼືວ່າຊິມາເກັບໄຂ່ນ້ຳຫັ້ນນະ ຫຼືວ່າສາຫຼ່າຍນ້ຳເນາະ. ມັນເປັນວິຖີຊີວິດບ້ານໆຂອງເຂົາ. ນີ້ ໝູ່ບ້ານເຂົາຢູ່ນີ້ເນາະ. ດຽວເຮົາຊິ ພີ້ນະ ດຽວເຮົາຊິຖ່າຍລະຫວ່າງທາງໃຫ້ໄດ້ເບິ່ງກັນ. ນີ້ ຕອນນີ້ກະເປັນຊ່ວງທີ່ເຂົາຕີເຂົ້າຕີນ້ຳແລ້ວ ແລ້ວກໍມີແຕ່ຫາຢູ່ຫາກິນແບບນີ້ເນາະ. ຫາກິນທັງນ້ຳ ຫາກິນທັງບົກແບບນີ້ ແລ້ວກະແລງໆແບບນີ້ກໍລົງມາອາບນ້ຳນີ້. ບໍ່ຕ້ອງຖ້ານ້ຳປະປາ ບໍ່ຕ້ອງເສຍຄ່ານ້ຳຄ່າໄຟ ບໍ່ຕ້ອງເສຍຄ່ານ້ຳ ຄ່າໄຟເສຍຢູ່ເນາະ. ນີ້ໃຊ້ນ້ຳຟຣີ ແລ້ວກໍເປັນນ້ຳທີ່ໄຫຼມາຈາກທຳມະຊາດເນາະ ໃສໆ ນ້ຳລອງເດີທຸກຄົນ. ໄປ ເດີນທາງຕໍ່. ໂອເຄທຸກຄົນ ຕອນນີ້ເຮົາຈະເດີນທາງອອກໄປຍັງເມືອງສິງ ແຂວງຫຼວງນ້ຳທາເນາະ. ແລ້ວໃນລະຫວ່າງທາງເຮົາຊິຖ່າຍໝູ່ບ້ານຂອງຊົນເຜົ່າໄທດຳ ໄທດຳ ຫຼືວ່າໄຕດຳເນາະ ໃຫ້ທຸກຄົນໄດ້ເຫັນກັນ. ແລ້ວກະສອງຂ້າງທາງນີ້ຈະເປັນສວນອ້ອຍເນາະ ທີ່ຊາວຄົນຈີນເຂົາມາລົງທຶນ. ເອົາ ໂອ້ຍ ໂອ້ຍ ໄປ ຊ້າໆ ໄປກັນ. ຕອນນີ້ຊິໃຫ້ສາວຄູເປັນໂຊເຟີປະມານຈັກກິໂລ 1 ກິໂລເນາະ ເພາະວ່າຂ້ອຍຊິເປັນຕາກ້ອງຖ່າຍໝູ່ບ້ານພູໄທດຳ ຫຼືວ່າໄຕດຳ ທຸກຄົນ. ນີ້ແຫຼະບ້ານທີ່ເຫັນເນາະ. ດຽວນີ້ກະມັນກະປ່ຽນໄປຕາມຍຸກຕາມສະໄໝເນາະ. ບໍ່ແມ່ນນີ້ ສ່ວນຫຼາຍນີ້ ຄົນໄທດຳ ຫຼືວ່າຊົນເຜົ່າໄຕດຳນີ້ ເຂົາມັກຈະເຮັດເຮືອນເປັນເຮືອນໄມ້ເນາະ. ນີ້ບ້ານຫົວຂົວໜຶ່ງ ບ້ານຫົວຂົວໜຶ່ງເນາະ ບ້ານຫົວຂົວ ນີ້ແຫຼະ. ແລ້ວກໍສິ່ງທີ່ບໍ່ເຄີຍຫາຍໄປຈາກເຜົ່າໄຕດຳກໍຄື ວິທີການເກົາຜົມແມ່ນບໍ່? ຫຼັງຈາກທີ່ເອົາຜົວແລ້ວ ພວກເຂົາຈະເກົາຜົມນະທຸກຄົນ. ແລ້ວກໍວິທີການແບບລ້ຽງມ້ອນຕາມຮູບບໍ ອັນນີ້ເຂົາຍັງຄົງຮັກສາໄວ້ນີ້ແຫຼະ. ອັນນີ້ກໍຄ່ອນຂ້າງທັນສະໄໝຂຶ້ນຫຼາຍສຳລັບຄົນໄທດຳ. ບ້ານຫົວຂົວ ເມືອງລອງ ແຂວງຫຼວງນ້ຳທາເດີທຸກຄົນ. ແລ້ວກໍໃນ ສປປ ລາວເນາະ ຊົນເຜົ່າໄທດຳຈະອາໄສຢູ່ແຂວງຫຼວງນ້ຳທານີ້ຫຼາຍທີ່ສຸດ ແລ້ວກະ ຮະ? 80 ເປີເຊັນພຸ້ນແຫຼະ. 80 ເປີເຊັນຫວາ? 80 ເປີເຊັນຂອງແຂວງເງິນແຫຼະ. ຂອງແຂວງ. ອໍ ສາວຄູບອກວ່າ 80 ເປີເຊັນຂອງແຂວງຫຼວງນ້ຳທານີ້ຈະເປັນຄົນໄທດຳເນາະທຸກຄົນ. ແລ້ວກະຊາວໄທດຳທີ່ອາໄສຢູ່ແຂວງຫຼວງນ້ຳທາກໍສ່ວນຫຼາຍກໍຈະອົບພະຍົບມາຈາກເມືອງແຂງ ຫຼືວ່າດຽນບຽນຟູ ສສ ຫວຽດນາມປັດຈຸບັນທຸກຄົນ. ນີ້ແຫຼະ ປະມານນີ້ເນາະທຸກຄົນເນາະ. ຕອນນີ້ກໍເຮົາຊິຖ່າຍບັນຍາກາດສອງຂ້າງທາງໄປ ໄປເລີຍ.